ຢາກເຂົ້າຢູ່ນີ້ເນາະ. ມັນບໍ່ມີແນວກິນຊື່ ບໍ່ມີກິນ ເພິ່ນກໍຍົກເຂົ້າໄດ້ແລ້ວ ຊື້ປີ້ງໄກ່ມາໃຫ້ເພິ່ນພີ່ນ້ອງ. ແມ່ນ ແບ່ງໄວ້ນະ ເອົາໂຕດມາແບ່ງ. ໂອ້ຍ ກິນໂລດ ກິນໂລດນະ. ບໍ່ເບິດສ່ຳໃດກໍເອົາໄວ້. ເຈົ້າກໍໄດ້ ບໍ່ເບິດກໍເອົາສ່ວນບໍ່ເບິດລະໄວ້. ອຸ່ນເຂົ້າເຢັນໄວ້ນີ້ນະ. ມາແມ່ ບ່າວບອນມາເດີ ກິນເຂົ້ານຳກັນເດີ. ກິນເຂົ້ານຳກັນ. ແຕ່ເຊົ້າພຸ້ນຍັງບໍ່ໄດ້ກິນເຂົ້າທ່ຽງເລີຍ ບ່າຍແລ້ວ. ມາແຕ່ຖ້າແພດຖ້າໝໍເພິ່ນເນາະ. ນຸ່ງເສື້ອໃໝ່ຮັບເພິ່ນນະ ເຂົາບໍ່ມາ. ຖ່າຍຄລິບຈົບຂ້ອຍກໍໄດ້ກັບ ຄັນວ່າບໍ່ມາຈັກເທື່ອ ມື້ໜ້າແລ້ວຂ້ອຍມາຢາມໃໝ່. ແມ່ນ ມີແຕ່ວ່າຂ້ອຍຊິບອກເຈົ້າແບບນີ້ ແມ່ນແຫຼະ ບອກໃຫ້ເພິ່ນບໍລິບັດເຮັດແນວໃດມັນຊິດີໂລດ. ຄັນເພິ່ນຊິຄິດລາຄາກໍໃຫ້ເພິ່ນຄູນໄວ້ ຈົດໄວ້. ໂດຍ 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 ຂ້ອຍເຂົ້າມາຂ້ອຍຈັ່ງຊິຈ່າຍ. ໂດຍ ເດີ ແນວໃໝ່ເນາະ. ໂອ້ຍ ສາທຸ ຈັ່ງຊີ້ນີ້ນະ. ໄດ້ ລຸງໝໍເອີຍ ມີແມ່ ຢ່າເຮັດໄດ້ວ່າ ໃຫ້ເພິ່ນເຮັດຫັ້ນເພິ່ນນີ້ ເພິ່ນລະບໍ່ເຮັດ ເພິ່ນບໍ່ໄດ້ໃຊ້ແຕ່ເທື່ອ ເພິ່ນຫາໃຫ້ແບບນີ້. ກິນອີ່ມແລ້ວເພິ່ນຕັກນ້ຳມາໃຫ້ກິນກ່ອນອື່ນນະ. ມາເຊັດໃຫ້ພ້ອມ ລາວກໍໄດ້ຈັກຊິເຮັດແນວໃດແຫຼະ ບໍ່ມີແນວຕອບບຸນແທນຄຸນລາວແຫຼະ. ລ້າງ ເອົາ ກໍແນວວ່າມັນດີມັນເຊົານະ. ຈະໄດ້ໃບຄຸຍໄປແຂບ. ກິນເຂົ້າອີ່ມແລ້ວ ສຽບຄຸຍ ລ້າງນ້ຳໃຫ້ ລ້າງມືໃຫ້. ເນາະ ຈົນຍາພໍ່ນ້ອງໄຫຼມາ ເພິ່ນກໍຍັງໜຶ້ງເຂົ້າໃຫ້. ຍາພໍ່ນ້ອງໄຫຼມາໜຶ້ງເຂົ້າ. ພີ່ນ້ອງເອີຍ ເປີດພາບຂຶ້ນກໍໄດ້ ໄດ້ເວລານັດໝາຍກັບທ່ານໝໍສຸກັນ 4-5 ໂມງແລງແລ້ວ. ໄດ້ ເຮົາກໍຫວນເຂົ້າມາຫາລຸງໝໍ ມາຢ້ຽມຢາມຖາມຂ່າວເປັນແນວໃດພີ່ນ້ອງເອີຍ. ໄດ້ທ່ານໝໍມາລ້າງແຜໃຫ້ຮຽບຮ້ອຍແລ້ວບໍ່ ຫຼືວ່າຈັ່ງໃດ? ອັນນີ້ກໍໄດ້ ເຂົ້າມາອີກຄັ້ງໜຶ່ງມາຖາມ ເພາະວ່າເຂົ້າມາລອບກ່ອນນະ ມີຄົນມາອາລະວາດ ພີ່ນ້ອງ ກໍເລີຍປົບ ໄປຕັ້ງຫຼັກ ຈັ່ງເອົາອີກທີໜຶ່ງ. ສຳບາຍດີລຸງໝໍ. ສະບາຍດີ. ເປັນແນວໃດ? ເພິ່ນມາແລ້ວບໍ່? ຍັງ. ເອົ້າ ນັດກັນແນວໃດຊັ້ນນະ? ເຮົາເວົ້າ 4 ໂມງເນາະ ຍັງບໍ່ມາ ຈອນສະລໍຖ້າຢູ່. ໂອ້ ຂ້ອຍກໍມາ ບໍ່ໄດ້ຖ່າຍ. ຄົນມາອາລະວາດ. ຄົນມາແຕ່ໃສເນາະ? ເອົ້າ ວ່າຍາດເຈົ້າ. ຍາດກະຍາດໄກແຫຼະ ບໍ່ແມ່ນຍາດໃກ້ດອກ. ເປັນແນວໃດ ບາດແຜ? ຄືເກົ່າ ຍັງຮ້ອນຄືເກົ່າ. ທ່ານໝໍມິດອິມຊິມ ມິດອິມຊິມຍັງບໍ່ມາຢູ່ ລໍຖ້າ. ແມ່ນກໍຕົວະເອົາເງິນເຮົາຊື່ລະມາ. ຈັກແຫຼະ ຕົວະກໍຕົວະແຫຼະ ເປັນທ່ານໝໍຍັງຕົວະກໍຕົວະ. ເຮົາກໍລໍຖ້າ ເຮົາຜູ້ເຈັບຜູ້ປ່ວຍກໍລໍຖ້າ. ເຈົ້າຖ້າເບິດມື້ບໍ່ມື້ນີ້? ຖ້າ ຖ້າເບິດມື້. ຫຼືວ່າຢາທາແຜຍັງບໍ່ມາບໍ່? ຍັງບໍ່ມາ. ຊັ້ນກໍລໍຖ້າເພິ່ນແລ້ວ ຊັ້ນກໍບໍ່ໃສ່ສົ້ງໃສ່ເສື້ອແລ້ວ ລໍຖ້າເອົາຢາມາ ຢາກໃຫ້ດີນະ ຢາກດີນະ. ສະແດງວ່າຢາຍັງບໍ່ມາຮອດ ເພາະວ່າ ຍັງ. ລາວໂທສັ່ງ ຫຼືອາດຊິຄ່ຳກວ່ານີ້ບໍ່ ລາວຊິມາ. ຈັກແຫຼະ. ບໍ່ເປັນແລ້ວ ຜິດນັດກັນນີ້ເນາະ. ຄືບໍ່ເວົ້າວ່າອາດເປັນມື້ອື່ນມື້ຮື? ກໍເວົ້າເນາະ. ນີ້ວ່າມື້ອື່ນເດີ 4 ໂມງແລງຊິໄປ. ແລ້ວກໍໃສ່ມ້ອຍ ໃສ່ມ້ອຍ ລໍຖ້າຢູ່. ຄ່ຳແລ້ວເດ້ນີ້. ຄ່ຳແລ້ວນີ້ ລໍຖ້າຢູ່ ຍັງບໍ່ມາ. ບາດກໍແກ້ໄວ້ ແກ້ໃຫ້ມາໃສ່ໂລດ ຈັ່ງດີນະ. ບາດນີ້ຮ້ອນໂພດ. ໃຜໃຫ້ເຂົ້າມາມື້ນີ້? ບ່າວຈ້ອຍ. ບ່າວຈ້ອຍ Channel. ນັ້ນແຫຼະ ບ່າວບອດ ບ່າວວຽງຍັງບໍ່ທັນເຂົ້າມາ. ເວົ້າໄປ. ເຂົ້າມາແລ້ວ ເຂົ້າມາແລ້ວ ແຕ່ເຂົາບໍ່ທັນເຂົ້າມາຫາຂ້ອຍ ເຂົາພຸ້ນລະວະ. ແມ່ນແຫຼະ ເຂົ້າມາແລ້ວ. ເຂົ້າມາແລ້ວໄດ໋ ເຈົ້າຫຼົງໆລືມໆຊື່ມາ. ຂ້ອຍເຂົ້າມາພົມໜຶ່ງຫັ້ນ ຂ້ອຍກໍເຂົ້າມາແລ້ວ ເຫັນທີມງານສຳພາດຢູ່ລະ ຂ້ອຍລະ ໄປທາງໃໝ່ກ່ອນ ໃຫ້ ໂດຍ ກາງລໍທ່ານໝໍເລີຍ ຂ້ອຍຂຶ້ນລໍທ່ານໝໍສຸກັນມາ ທ່ານເສືອມ້ອຍ. ທາງເບິ່ງ 4 ໂມງ 5 ໂມງນີ້ແຫຼະ ຄ່ຳໆ ຈ່າຍຄ່າເງິນ FC ວ່າເປັນນຳລຸງໝໍນະ ໃຫ້ເອົາຈັ່ງໄດ້ເງິນມາປົວນະ ມັນບໍ່ແມ່ນອັນນັ້ນເດີພີ່ນ້ອງ FC ເງິນທີ່ປົວທ່ານໝໍນີ້ ກໍຄືເງິນນະ ບອກວ່າໄດ້ເກັບກຳໄວ້ແຕ່ດົນແລ້ວ ທີ່ເງິນແປງແສງໂຊລາເຊວນີ້ລະ ແລ້ວກໍແສງໂຊລາເຊວລະ ເພາະວ່າມັນຍຸຕິເດ້ ໂຕສະກ່ອນລະເອົາມາປົວ. ໂດຍ ເພາະວ່າເງິນສ່ວນນັ້ນນະ ແມ່ໃຫຍ່ໃຫ້ຂ້ອຍຖືໄວ້ໃຊ້ຍາມຈຳເປັນ ແບບເບິ່ງແຍງທ່ານໝໍນີ້ນະ. ໂດຍ ແບບວ່າເພິ່ນເບິ່ງວ່າ ໂອ້ ຈຳເປັນສົມມາພາຄວນແລ້ວເນາະ ຂ້ອຍກໍລໍຄຳສັ່ງເພິ່ນຢູ່ເດ້. ໂດຍ ຂ້ອຍກໍບໍ່ໄດ້ເອົາໄປໃຊ້ທາງໃດນະ ເພາະວ່າເງິນສ່ວນທີ່ຜູ້ໃຫຍ່ໃຫ້ນີ້ ເພິ່ນໃຫ້ສ່ຳໃດເຮົາຈັ່ງໄດ້ສ່ຳນັ້ນເດ້. ໂດຍ ຄັນເພິ່ນໃຫ້ຖືໄວ້ ເຮົາກໍຖືໄວ້. ໂດຍ ເພາະວ່າຄັນເພິ່ນບໍ່ອະນຸຍາດໃຫ້ໃຊ້ຫຍັງ ເຮົາກໍບໍ່ໄດ້ໃຊ້. ໂດຍ ຄັນສົມມຸດວ່າເຮົາໃຊ້ເບິດແລ້ວ ເຮົາກໍຈຳເປັນໄປຫາມາໃຊ້ໜີ້ໄວ້ຢູ່ແລ້ວ. ໂດຍ ເພາະວ່າເງິນເພິ່ນເດ້. ແມ່ນແລ້ວ ຈຸດປະສົງຂອງເພິ່ນຢາກເຮັດແນວໃດໃຫ້ເຮັດແນວນັ້ນ. ແມ່ນ ບໍ່ແມ່ນວ່າເຮົາຊິໃຊ້ຕາມໃຈເຮົາໄດ້ໃດ ບໍ່ແມ່ນ. ໂດຍ ໂດຍ ກໍຄືເພິ່ນເຂົ້າມານີ້ ເພິ່ນກໍຊິມາລ້າງບາດແຜ ທາຢາໃຫ້ເນາະ. ບາດແຜ ທາຢາໃຫ້ ເພິ່ນກໍຊິຄິດລາຄາຂຶ້ນອີກນີ້. ແມ່ນບໍ່? ທຳມະດາແຫຼະ. ເຄີຍໄດ້ຍິນວ່າເຈົ້າເວົ້າວ່າເປັນໜີ້ລາວພ້ອມບໍ່? ເປັນໜີ້ກໍຢ່າດອກນະ. ເປັນໜີ້ກໍໄດ້ ເປັນໜີ້ກໍ ຢ່າບັດໃດ ຫາໄດ້ພຸ້ນແລ້ວ. ເຈົ້າຊິຫາບັດໃດ? ໂຕໜ້າໄປພຸ້ນແລ້ວ. ເຈົ້າບໍ່ໃຫ້ຂ້ອຍໃຊ້ໃຫ້ບໍ່ເດນີ້? ມັນບໍ່ໃຊ້ໃຫ້ກະຢ່າ ບໍ່ໃຊ້ໃຫ້ກະຢ່າ ມັນຫຼາຍແລ້ວ. ຢາໃຊ້ໃຫ້ກະດີ ບໍ່ໃຊ້ໃຫ້ກະດີນະ 160,000. ເປັນໜີ້ຢູ່ດຽວນີ້ນະ. ເປັນໜີ້ລາວແຫຼະ. ເພິ່ນມາຄິດລ້າງຄ່າແຜມື້ອື່ນນີ້ ຢ້ານບວກຂຶ້ນອີກນີ້. ນັ້ນແຫຼະເຈົ້າວ່ານະ. ເພິ່ນເອົາຢາເພິ່ນມາກິນໃນຊຸກ່ອນ ເອົາຢາເພິ່ນມາກິນ ມາກິນໃນດີບາດນີ້ກໍບໍ່ເຊົານະ ເພິ່ນວ່າເພິ່ນ ມັນບໍ່ເຊົາ. ເພິ່ນຮູ້ເນາະວ່າເຈົ້າຢູ່ນະ. ຮູ້ ເຂົາກໍບອກແລ່ນໆ ເຂົາຫັ້ນ ກໍເຮືອນເພິ່ນຢູ່ພີ້ເດີ ລາວກໍແລ່ນມາແລ້ວ ລາວຮູ້ຢູ່ດອກ. ເພິ່ນເຄີຍມາແລ້ວບໍ່? ນັ້ນນີ້ນະ. ຍັງ. ສະແດງວ່າເພິ່ນເຄີຍມາແຕ່ໃນຫັ້ນຕິ ຂ້ອຍລະເຂົ້າໃຈວ່າເພິ່ນມາແລ້ວ. ເຄີຍມາແຕ່ໃນຫັ້ນ ເພິ່ນບໍ່ທັນມານັ້ນນີ້. ໂດຍ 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 ໜັກເຕີບເນາະ ຄົນອາລະວາດທີ່ນີ້ກໍໄດ້ ບໍ່ໄດ້ຮູ້ຂໍ້ຮູ້ຄວາມ. ບໍ່ຈັກ ຈັກວ່າເທົ່າໃດ ບໍ່ຈັກເລີຍ ຈັກເປັນຫຍັງ ເລື່ອງໃຜບໍ່ຈັກ ຮອດມື້ບໍ່ເນາະ ບໍ່ເນາະ ພວກນີ້ເຮົາບໍ່ຮູ້ເນາະ. ຍັງບໍ່ຮູ້ເລື່ອງລາວໝູ່ ມາເວົ້າຢູ່ນີ້ກໍ ພາກັນກິນເຂົ້າຍັງຢູ່ໝໍມື້ນີ້? ເຂົ້ານະ ຕອນທ່ຽງຍັງບໍ່ໄດ້ກິນເລີຍ. ຍັງບໍ່ໄດ້ກິນເລີຍ ມີເຂົ້າຢູ່ບໍ່ຊັ້ນນະ? ເຂົ້າມາແຕ່ວັດກໍນັ້ນແຫຼະ ມີ. ກິນບໍ່ປີ້ງໄກ່ທີ່ເອົາໃຫ້ນະ? ກິນ. ເດີ ລູກຊາຍ ມາກິນເຂົ້າເດີ. ມາແມ່ ມາແມ່ ບໍ່ຜິດ ບໍ່ຜິດ. ບໍ່ ໃຫ້ເອົາປີ້ງໄກ່ 10 ບາດ. ບໍ່ຜິດ ກິນ ມັນບໍ່ແມ່ນອັນເປັນປາດົງ. ກິນໄດ້ ໃສ່ກະໂຕກ ນີ້. ໂດຍ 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 ໂອ້ ຊື້ສອງປີ້ງມາຝາກນະ ກໍໃຫ້ເຂົາໃສ່ຖົງໃຫ້. ແບ່ງໄວ້ກິນແດ່ ໄວ້ກິນມື້ອື່ນ ບໍ່ມີແນວກິນເດ້. ເຈົ້າກໍຍອມກິນເອງແລ້ວ. ໂດຍ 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 ບໍ່ແບ່ງໃຫ້ເລີຍ ຂ້ອຍເອົາໃຫ້ເບິດຫັ້ນ. ໂດຍ ເຈົ້າຊິກິນຫຼາຍກໍກິນ ກິນໜ້ອຍກໍກິນ ແລ້ວແຕ່ເຈົ້າລະ ນັ້ນເດ້. ກິນແລ້ວເຂົ້າ ກິນ ກິນ ຂອງລຸງໄຊມາ ມາແມ່ລຸງໄຊ ກິນພ້ອມກັນນະ ຂ້ອຍບໍ່ໄດ້ກິນເດ້ ເອົາ ກິນໃຫ້ເພິ່ນເບິ່ງເລີຍນີ້. ກິນແລ້ວ ມາລຸງໄຊມາ ລອງຄຳໃຫ້ລາວເລີຍນີ້. ອໍ ຍົກເອົາເອງກໍໄດ້ເຂົ້າ ຍົກເອົາເອງກໍໄດ້ວ່າ ສະແດງວ່າຢາກເຂົ້າຢູ່ນີ້ເນາະ. ມັນບໍ່ມີແນວກິນຊື່. ໂອ້ ເພິ່ນກໍຍົກເຂົ້າໄດ້ແລ້ວ ຊື້ປີ້ງໄກ່ມາໃຫ້ເພິ່ນ ພີ່ນ້ອງ. ແມ່ນ ແບ່ງໄວ້ແລ້ວ ເອົາຖ້ວຍມາແບ່ງ. ໂອ້ຍ ກິນໂລດ ກິນໂລດນະ. ບໍ່ເບິດສ່ຳໃດກໍເອົາໄວ້. ເຈົ້າກໍໄດ້ ບໍ່ເບິດກໍເອົາສ່ວນບໍ່ເບິດລະໄວ້. ອຸ່ນເຂົ້າເຢັນໄວ້ນີ້ແຫຼະ. ມາແມ່ ບ່າວບອນມາເດີ ກິນເຂົ້ານຳກັນເດີ. ກິນເຂົ້ານຳກັນ. ແຕ່ເຊົ້າຍັງບໍ່ໄດ້ກິນເຂົ້າທ່ຽງເລີຍນະ ບ່າຍເລີຍ. ມາແຕ່ຖ້າແພດຖ້າໝໍເພິ່ນເນາະ. ນຸ່ງຊົງເສື້ອໃໝ່ຮັບເພິ່ນວ່າ ຂ້ອຍກໍມາ ຖ່າຍຄລິບຈົບຂ້ອຍກໍໄດ້ກັບ ແລ້ວຄັນວ່າບໍ່ມາຈັກເທື່ອ ມື້ໜ້າແລ້ວຂ້ອຍມາຢາມໃໝ່. ແມ່ນ ມີແຕ່ວ່າຂ້ອຍຊິບອກເຈົ້າແບບນີ້ ແມ່ນແຫຼະ ບອກໃຫ້ເພິ່ນບໍລິບັດເຮັດແນວໃດມັນຊິດີໂລດ ຄັນເພິ່ນຊິຄິດລາຄາກໍໃຫ້ເພິ່ນຄູນໄວ້ ຈົດໄວ້ ໂດຍ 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 ຂ້ອຍເຂົ້າມາຂ້ອຍຈັ່ງຊິຈ່າຍ ໂດຍ ເດີ ແນວໃໝ່ເນາະ. ໂອ້ຍ ສາທຸ ຈັ່ງຊີ້ນີ້ນະ. ໄດ້ ລຸງໝໍ ມີແມ່ ຢ່າເຮັດໄດ້ວ່າ ໃຫ້ເພິ່ນເຮັດຫັ້ນເພິ່ນນີ້ ເພິ່ນລະບໍ່ເຮັດ ເພິ່ນຢ້ານບໍ່ໄດ້ເງິນນະ ບອກເພິ່ນໂລດ ໂດຍ ວ່າບອດຊິມາຈ່າຍຊີ້ເນາະ. ແມ່ນແລ້ວ ໂດຍ ມີແຕ່ວ່າໄລ່ເອົາຕາມສົມມາພາຄວນ. ຂ້ອຍກໍຖືເງິນຜູ້ໃຫຍ່ເພິ່ນແລ້ວໄວ້ຈ່າຍກໍໄດ້ ບໍ່ຫຼວງບໍ່ຫຼາຍດອກ. ເພາະວ່າເພິ່ນຝາກມາໄວ້ແຕ່ດົນແລ້ວຫັ້ນນະ ບໍ່ແມ່ນໄດ໋ ເພິ່ນຫາກໍຝາກນະ ເພິ່ນຝາກໄດ້ເປັນເດືອນແລ້ວນະມາ. ມັນກໍດີແຫຼະ ແມ່ນບໍ່ຝາກໄວ້ເນາະ ແຕ່ຄາວອັນແສງໂຊລາເຊວພຸ້ນລະ. ເພິ່ນເອົາໄວ້ໃຊ້ຍາມທີ່ຈຳເປັນແບບນີ້ລະ. ເພິ່ນລະຄຽດເຈົ້າ ເພິ່ນຢາກຮ້າຍເຈົ້າ ເພິ່ນຈຶ່ງສັ່ງຢຸດນະ. ຢາກຮ້າຍບ່ອນທີ່ວ່າເຈົ້າໃຫ້ເອົາ ໄປຂໍນຳ FC ຜູ້ອື່ນ ທັງໆທີ່ບອກບໍ່ຟັງ. ແມ່ນນັ້ນ ຂ້ອຍຖາມເນາະ ຂ້ອຍກໍບໍ່ຢາກ ຂໍໂທດຂໍອະໄພເດີແມ່ເດີ. ຄັນວ່າເຈົ້າຢູ່ປົກກະຕິແນວໜຶ່ງ ອັນນີ້ໄດ້ຄູ່ອັນແລ້ວຍັງໃຫ້ ຢາກໄດ້ນັ້ນໄດ້ນີ້ ເພິ່ນລະຮ້າຍ ເພິ່ນລະວ່າ ເພິ່ນວ່າຢາກຍົກເລີກການຊ່ວຍເຫຼືອທຸກອັນລະ ແຕ່ວ່າເພິ່ນ ມັນເຈັບມັນເປັນເດ້ເນາະ ແມ່ນໃຫ້ ເພິ່ນອີ່ຕົນນຳບາດແຜເຈັບ ເພິ່ນລະໃຫ້ມາປົວອີກ ເພິ່ນວ່າຊິໃຫ້ໄປຊ່ອຍຜູ້ໃໝ່ ຜູ້ເງິນສ່ວນນັ້ນນະ ຄວາມເພິ່ນຄຽດນະ ແນວນັ້ນແຫຼະເຈົ້າ ບໍ່ຈັກເນາະ ຍອມຜິດຍອມແມ່ນແລ້ວແມ່ເອີຍ. ຊິມາບໍ່ບອດ? ເອົານີ້ແມ່ ຂ້ອຍບໍ່ໄດ້ຢາກ ຂ້ອຍກິນເຂົ້າລະ ຂ້ອຍຈັ່ງມາ ກິນ ກິນເຖາະເຈົ້າສອງຄົນນະ ເຮັດໄດ້ຈັ່ງໄດ້ເຂົ້າມາ? ເອົານຳພໍ່. ຟັງເບິ່ງເລື່ອງເຂົ້າເລື່ອງນ້ຳ ຄຳປິ່ນປົວບາດແຜ ຄຳມັນຍັງເຫຼືອ ຂ້ອຍຊິຊື້ເຂົ້າມາໃຫ້ເດີ. ໂດຍ ເງິນຄຳຜູ້ຫຼັກຜູ້ໃຫຍ່ເພິ່ນຍັງເຫຼືອ ຫຼືວ່າແນວໃດ ຂ້ອຍກໍຊິຊື້ເຂົ້າມາໃຫ້ ພໍໄດ້ກິນ. ທັງໝົດ 2 ເດືອນພຸ້ນເນາະ ເປັນເນາະ ເຂົ້າຕອນນັ້ນ 2 ເດືອນໄດ໋. ໂອ້ ນີ້ມາກໍຢູ່ເດືອນໜຶ່ງລະ. ເອີ ສົມຄວນຢູ່ເນາະ 2 ເດືອນໄດ໋. ຄັນເອົານົມລັນສາມນົມມາກິນນຳນີ້ ບໍ່ຄຸ້ມດອກ ມັນສາມນົມມັນໃຫຍ່ເນາະ. ຍອມແລ້ວ ບໍ່ຮັບ ບໍ່ຮັບ ບໍ່ຮັບບໍ່? ເດືອນໜຶ່ງກໍບໍ່ຄຸ້ມເນາະ. ຢູ່ ເຂົາກໍກຳລັງກິນເນາະ. ເອົາບັດ ນີ້ນະ ໄປຖ້າເປັນຄ່ຳ ທ່ານໝໍສຸກັນຍັງບໍ່ມາ. ໂອ້ຍ ຕາຍແລ້ວ ແບບຕົວະກັນແລ້ວ ນັດກັນແລ້ວກໍໄດ້ ເນາະ. ແມ່ນແຫຼະ ເອົາລໍຖ້າຢູ່. ໃຜດີກັບທ່ານໝໍເຈົ້າວ່າ ຄຳບໍ່ຂ້ອຍ ທ່ານໝໍເຈົ້າຊິຮ້າຍໄປຂ້ອຍບໍ່ໄດ້ເດ້ ຂ້ອຍເວົ້າ ບໍ່ບອດນະ ຮ້າຍໄປໄດ້. ບໍ່ບອດ ຂ້ອຍກໍນ້ອຍໃຈເປັນເດ້. ໂດຍ ໂດຍ. ຊິເປັນແຕ່ເທື່ອຄອຍແລ່ນພາໄປໂຮງໝໍ ໂດຍ ເປັນນັ້ນເປັນນີ້ ຊາເລັ້ງກໍໄປ ທຳມະດາບໍ່? ໂດຍ ໜຸ່ມກັນໄປ ແມ່ນ ບໍ່ໄດ້ປະໄດ້ຖິ້ມເນາະ. ແລ້ວກໍບໍ່ໄດ້ປະໄດ້ຖິ້ມດອກ ມາສອງສາມມື້ ມາສອງສາມມື້ ມາບ່າວໂອລິ ມາບອດ ຄຳຢ່າງບໍ່ມາແທ້ກໍບ່າສາມສີ່ມື້ເນາະ ສີ່ມື້ມາ ຄາວຽກຄາການກໍບໍ່ໄດ້ມາ ມາຈອບເບິ່ງ ຈອບເບິ່ງ. ຈົກເຂົ້າກິນເອງກໍໄດ້ ແຊບຢູ່ ກິນເຂົ້າກິນນ້ຳເນາະ ແຊບ ໄດ໋ ຄຳບັກໃຫຍ່. ແຊບ ບໍ່ມີແຈ່ວມີຈຸກໍກິນເນາະ ນາເຈົ້າ. ກິນໄດ້ ເຂົ້າຂະຫຼຳ ເຂົ້າຂະຫຼຳ ແຈ່ວ ໃສ່ເຂົ້າຂະຫຼຳນຳ. ເອີ ກິນແຈ່ວຢ້ານເພິ່ນຮ້ອນ. ເອີ ເລີຍລຸງ ຮ້ອນບາດ ລຸງຄຳໄຊກໍນະ ກິນໄປວັນນີ້ແຫຼະ. ໃຜເຂົາເວົ້າວ່າວາດອີກແລ້ວນີ້ ແມ່ນຜູ້ມາອາລະວາດພວກມັນ ບໍ່ ບໍ່ ບໍ່ດີ ຫຼານຕາຕົວ. ຜູ້ນີ້ຕ່າງຫາກອີກ. ຢູ່ເຮືອນເພິ່ນບໍ່ນະ? ແມ່ນ. ອັນນັ້ນໄດ໋. ໂອ້ຍ ຫຼານປາກດອນ. ຊ່າງເປັນອີ່ຫຼີເນາະ. ແມ່ຈິງຊໍ. ກິນດອກ ມັນອີ່ມແລ້ວ. ອັນນີ້ກິນກໍອີ່ມແລ້ວ ແລ້ວແລງແລ້ວ ມັນ 4 ໂມງ 5 ໂມງແລງລະ. ເຂົ້າທ່ຽງບໍ່ໄດ້ກິນເນາະ. ດຽວນີ້ກິນແລ້ວໃຜຊິຢາກອີກຕອນແລງ? ເພາະວ່າບໍ່ຢາກແລ້ວ ຄ່ຳຊ່ຳນີ້ແລ້ວເນາະ. ກິນແລ້ວຫານ້ຳພັກຜ່ອນນອນແລ້ວ. ເພາະວ່າຂ້ອຍກໍຊິບໍ່ຖ້າໝໍສຸກັນ ມື້ໜ້າພຸ້ນແຫຼະ ບາດນີ້ມັນຄ່ຳແລ້ວ. ແມ່ນແຫຼະ. ໄປຖ້າມັນບໍ່ໄດ້ແລ້ວນະ. 4-5 ໂມງ. ເວົ້າກັນ 4 ໂມງເນາະ. ນັດກັນ 4 ໂມງ ບາດນີ້ມັນ 5 ໂມງແລ້ວເດ້ນີ້. ກິນເຂົ້າແຊບເດ້. ຍົກເຂົ້າກິນເອງກະນັ້ນແຫຼະ. ແຊບຢູ່ບໍ່ ປີ້ງໄກ່ກໍໄດ້? ແຊບນະ. ຊື້ມາແຕ່ພຸ້ນເດ້ຫາ ບ້ານແກ້ງແຮດພຸ້ນເດ້ຫາ. ບໍ່ໄດ້ໃກ້ເດ້ຫາ. ວ່າສອງຄົນກິນເຂົ້າ ວ່ານ້ອຍໆ ຍັງຢູ່ເດ້. ເຂົ້າເອົາມານີ້ກໍມາ 2 ເດືອນແລ້ວແຫຼະ ເນາະ. ອັນນັ້ນແຫຼະ ຈັ່ງວ່າທາງເບິ່ງປົວບາດປົວແຜກ່ອນ ດີບາດດີແຜຈັ່ງຊື້ເຂົ້າມາ. ຄັນຊັ້ນລະບໍ່ໄດ້ປົວບາດ ຄັນຊື້ເຂົ້າ. ຄັນຂ້ອຍຢາກລອງປົວບາດກ່ອນ ເງິນກໍບໍ່ໄດ້ຫຼາຍເນາະ. ຢາກໃຫ້ມັນດີນະ. ຕ້ອງທ່ານໝໍກໍມາ ເພິ່ນວ່າແກ້ໄດ້ກໍແກ້ຖ້າ ມັນບໍ່ມາ. ບໍ່ໄດ້ແກະປູນອອກເນາະ. ອີ່ມແລ້ວລຸງຄຳໄຊ ລຸງຄຳໄຊກິນນ້ຳຕົ້ມຄືກັນບໍ່ດຽວນີ້? ໄດ້ຍິນວ່າທ່ານໝໍ. ລຸງໝໍເວົ້າວ່າຂ້ອຍບໍ່ຊື້ຫຍັງໃຫ້ກິນບໍ່ ໄປວານນີ້? ໃສ ນອນຊື້ ເຂົາຖາມເບິ່ງຊື້ຫຍັງ ຊື້ກິນນີ້ແຫຼະວະ. ມັນຂ້ອຍລ້ຽງເຂົ້າວານນີ້ ລ້ຽງໝູຜັດເນາະ ແຊບ ແຊບແຫຼະ. ແລ້ວກໍຊື້ໂອອິຊິໃຫ້ພ້ອມ. ຈັ່ງໃດເນາະ ຢູ່ຮ້ານ ຜູ້ຖາມກໍ ຈັ່ງໃດ ບໍ່ຢາກບອກປານໃດເນາະ ເຮົາກິນນະ ຮະ. ນັ້ນແຫຼະ FC ຊິເຂົ້າໃຈຜິດ ຂ້ອຍວ່າພາໄປກໍບໍ່ໃຫ້ກິນເຂົ້າກິນນ້ຳ ໄປກໍຊື້ກິນຢູ່ຮ້ານພຸ້ນແລ້ວ ວ່າ ມັນຊວນໄປຫິວເນາະ. ແມ່ນ ເຂົ້າບໍ່ໄດ້ຖືໄປ. ໂອ້ ໃບມະກູດຄັກແນ່ເດ້ນີ້ເນາະ. ແມ່ນແຫຼະ ເອົາມາ ເອົາມາແຕ່ບ້ານໃຫຍ່ບໍ່? ແມ່ນ. ເອົາມາແຕ່ບ້ານເອງ ເຂົາໃຫ້. ນັ້ນເດ້ ຈົ່ງໄວ້ບາດນີ້ ມັນກິນບໍ່ເບິດນະ. ຢ້ານຢາກນີ້ ເຊົ້າກໍສຽບຈ້າມອຸ່ນກິນອີກ ມັນເຫຼືອໃນປີ້ງໄກ່ ອັນນັ້ນ ເນາະ. ແຕ່ລະອັນລຸງຄຳໄຊເຮັດແທນຄູ່ອັນນີ້ເນາະ. ແມ່ນ. ໜຶ້ງເຂົ້າເປົ່າໄຟ ລ້າງຖ້ວຍລ້າງບ່ວງ ຕັກນ້ຳໃຫ້ກິນ ຕັກນ້ຳໃຫ້ກິນ. ຄົບໝົດແຫຼະ ຄົບເບິດ ເວົ້າກັນເຖາະ ເຮັດໄດ້ ນັ້ນແຫຼະ ໃຫ້ມັນດີມັນເຊົາໄວອະ. ຢາກໃຫ້ດີແນວໃດກໍແລ້ວ ແມ່ນແຫຼະ. ຄັນບາດດີນີ້ກໍໄຄນະ ໄຄນະ ນີ້ມັນເຕັມທີ່ນອນຂ້າງດຽວມັນມຶນເດ້. ແລ້ວເບິ່ງໃສ່ຢານີ້ ມີຮອດອັນນັ້ນ ມີຮອດຊ່ອງຢູທູບທ່ານໝໍ ກໍເຫັນ FC ຄອມເມັນ ເອົາຮູບທ່ານໝໍຂຶ້ນໜ້າໂປຣໄຟລ໌ ແລ້ວກໍຊື່ຊ່ອງຢູທູບນະທ່ານໝໍ. ໂດຍ ໂດຍ. ທ່ານໝໍຂີ້ໄຫ້. ໂດຍ ໂດຍ. ຊື່ຊ່ອງຢູທູບ ຂ້ອຍຫົວຢູ່ ຂ້ອຍເຫັນຄອມເມັນ ວ່າ ນັ້ນນະ. ຍັງບໍ່ໄດ້ອີ່ມບໍ່ ນ້ຳຈອກດຽວນະ? ລ້າງມື ລ້າງມືກໍໃຊ້ບໍ່ໄດ້ນີ້? ອັນໃດ? ບໍ່ໄດ້ໃຊ້ແລ້ວ ເພິ່ນປະຕິບັດເອງນະ. ບໍ່ໄດ້ໃຊ້ແຕ່ເທື່ອເພິ່ນຫາໃຫ້ແບບນີ້. ກິນອີ່ມແລ້ວເພິ່ນ ຕັກນ້ຳໃຫ້ກິນກ່ອນອື່ນນະ. ມາເຊັດໃຫ້ພ້ອມ. ລາວກໍໄດ້ຈັກຊິເຮັດແນວໃດແຫຼະ ບໍ່ມີແນວຕໍ່ບຸນແທນຄຸນລາວແຫຼະ. ລ້າງ ເອົາ ກໍແນວວ່າມັນດີມັນເຊົານະ. ຈະໄດ້ໃບຄຸຍໄປແຊບ. ກິນເຂົ້າອີ່ມແລ້ວ ແຊບຄຸຍ ລ້າງນ້ຳໃຫ້ ລ້າງມືໃຫ້. ເນາະ ຈົນຍາພໍ່ນ້ອງໄຫຼມາ ເພິ່ນກໍຍັງໜຶ້ງເຂົ້າໃຫ້. ຍາພໍ່ນ້ອງໄຫຼມາໜຶ້ງເຂົ້າໃຫ້ ໃຫ້ ມື້ນັ້ນເດ້ ເພິ່ນມາກໍໃຫ້ໜຶ້ງເຂົ້າໃຫ້ແລ້ວ. ເຈົ້າກໍແນວໃດກໍພະຍາຍາມຊ່ອຍຕົວເອງນຳໄດ໋ລຸງໝໍເອີຍ. ເຫັນວ່າກໍໄດ້ ບາບໄດ໋ ໃຊ້ລຸງຄຳໄສຕະຫຼອດຫຼາຍກໍໄດ້. ບໍ່ໃຊ່ ເຮັດໃຫ້ ຫາຍ. ຮະ? ໄປ ແລ້ວໄປງໍ້ລູກ ຄືງໍ້ຍ່ານີ້ ຫາໃຫ້ ຫາໃຫ້. ແກ້ເຊື້ອບໍ່ໄດ້ກໍແກ້ໃຫ້. ແກ້ເຊື້ອຍັງບໍ່ທັນໄດ້ ແກ້ເຊື້ອຮ່າງກາຍ. ນຸ່ງໄດ້ ນຸ່ງໄດ້ແລ້ວ ຕະກີ້ນຸ່ງບໍ່ໄດ້ເດ້ ອັນນີ້ນຸ່ງໄດ້ແລ້ວ ນຸ່ງເສື້ອ ແກ້ນີ້ກະເປັນຕົວໃຫຍ່ ຊິແກ້ໄດ້ຢູ່. ໂດຍ. ມັນກໍຊິຄ່ອຍເຊົາໄປແຫຼະ ກໍມັນຊິເຊົາກໍໄດ້ ເອົາແຕ່ບຸນລະ. ອີ່ມແລ້ວບາດນີ້ເນາະ. ໂດຍ ໂດຍ. ໃຜມາກໍບໍ່ຮ້າຍປານໃດແລ້ວ. ບໍ່ ໃຜມາກໍບໍ່ໄດ້ຮ້າຍຫຍັງດອກ ມີແຕ່ຊິລໍຖ້າແຕ່ຢານີ້ ດີໃຈໄວ້ຢູ່ ເພິ່ນເວົ້າດີ. ແລ້ວເພິ່ນບໍ່ເຫັນ. ໂດຍ ເພິ່ນເວົ້າອາທິດໜຶ່ງ ໂອ້ຍ ສາທຸ ມາໄວໆ ໃຫ້ດີໄວ ມື້ວານນີ້ ຢາກນອນພິກເດ້. ເພິ່ນຖ້າຈົນຄ່ຳລະ. ເອົາ ຊັ້ນຂ້ອຍກັບກ່ອນເດີ ລຸງໝໍ. ຂ້ອຍຄ້ານຖ້າໄດ້ ຢ້ານມືດນຳທາງຂ້ອຍກໍໄດ້. ໂດຍ ໂດຍ ໂດຍ. ຝົນຕົກຟ້າລົງ. ແມ່ນ ເນາະ ຝົນຕົກຟ້າລົງ ມື້ນີ້ມັນຄ່ຳແລ້ວນີ້. ໂອ້ ບໍ່ເປັນນີ້ ຢູ່ຈົນຄ່ຳແລ້ວຍັງບໍ່ເຫັນ. ພີ່ນ້ອງເອີຍ ຊິໄດ້ຂໍໂຕກັບກ່ອນເດີບາດນີ້ພີ່ນ້ອງເອີຍ. ມື້ອື່ນຫຼືວ່າມື້ໜ້າ ພວກເຮົາຊິເຂົ້າມາເບິ່ງໃໝ່ ເລື່ອງໝໍມາທາຢາກໍໄດ້ພີ່ນ້ອງເອີຍ. ເງິນເຮົາກໍເສຍໃຫ້ເພິ່ນໄປແລ້ວ ມັນຈັກຊິເຮັດແນວໃດແລ້ວບາດນີ້. ເອົາ ລຸງໝໍ ຢູ່ດີມີແຮງເບິດສອງຄົນເດີ. ສະບາຍດີ ສະບາຍດີພີ່ນ້ອງ. ໂອເຄພີ່ນ້ອງເອີຍ ສະບາຍດີເດີ.